ເປີດແລ້ວ ແຂວງໄຊຍະບູລີເປັນຝ່າຍເປີດບ້ານ. ໄຊຍະບູລີ ໝາຍເລກ 23 ເປີດບ້ານໄປ ປາມະນີ. ໂອ້ ມີການປະທະກັນນິດໜຶ່ງ. ກຳມະການສັນຍານໃຫ້ແພດໄປເບິ່ງນັກກິລາເນາະ. ປັດຈຸບັນນີ້ຫາກໍເລີ່ມຕົ້ນມີການປະທະກັນແລ້ວເນາະ. ໂອ້ ໝາຍເລກ 3 ຂອງແຂວງວຽງຈັນ ຈັນເນາະ. ມະຫາລາດໄຊຍະບູລີ ໝາຍເລກ 77 ເປັນຜູ້ເຮັດກະຕິກາລູກນີ້. ເອົາ ໝາຍເລກ 16 ວຽງຈັນເປີດບານຢ່າງແຮງມາໄຊຍະບູລີ ຮັກສາປະຕູໄຊຍະບູລີຮັບໄດ້ຢ່າງສວຍງາມ. ໄຊຍະບູລີ ໝາຍເລກ 8 ຮອນດ້າເປີດຂຶ້ນມາຢ່າງແຮງ ຮອນດ້າເປີດຂຶ້ນມາຢ່າງແຮງ. ເອົາ ເປັນຈັ່ງໃດລູກນີ້? ວຽງຈັນສົ່ງຄືນ ຜູ້ຮັກສາປະຕູ ຜູ້ຮັກສາປະຕູເປີດບານອອກຢ່າງໄວ. ໂອ້ຍ ເປັນບານອອກເສັ້ນຂ້າງໄປ. ເປັນບານໂຍນຂອງແຂວງໄຊຍະບູລີ. ໄຊຍະບູລີ ໝາຍເລກ 27 ສຸລິຍັນໂຍນບານເຂົ້າໄປ. ໝາຍເລກ 12 ສາລະວົນ 12 ໄຊຍະບູລີ. ແຕ່ບໍ່ຜ່ານລູກນີ້ ວຽງຈັນ ໄຊຍະບູລີ ໄຊຍະບູລີໄດ້ບານ. ໂອ້ຍ ພາດງ່າຍລູກນີ້ ວຽງຈັນ. ໂອ້ ສອງລູກຕິດຕໍ່ກັນ. ໂອ້ຍ ວຽງຈັນເປີດອອກເສັ້ນຂ້າງໄປ ໂດຍຈະມີໝາຍເລກ 9. ໄຊຍະບູລີໂຍນບານອີກຕື່ມຄັ້ງໜຶ່ງ. ໄຊຍະບູລີໂຍນບານເຂົ້າມາຢ່າງແຮງ ແຕ່ຖືກສະກັດໂດຍຈິມມີ ໝາຍເລກ 9. ໄຊຍະບູລີ ໂອ້ ການຍົກສັນຍານ ຈະເປັນບານລ້ຳໜ້າເນາະລູກນີ້. ໜ້າເສຍດາຍລູກນີ້. ເອົາ ເປັນການເປີດບານຂອງແຂວງວຽງຈັນ. ແຂວງວຽງຈັນເປີດຍາວເຂົ້າມາກາງສະໜາມ. ໄຊຍະບູລີສະກັດບານໄດ້ ໝາຍເລກ 27 ໄຊຍະບູລີແຕະໄປ. ໂອ້ ການປະທະ. ເອົາ ຫຼິ້ນຕໍ່ ກຳມະການປ່ອຍຫຼິ້ນຕໍ່. ວຽງຈັນ ວຽງຈັນ. ໂອ້ໂຫ ວ່າໄດ້ກຳມະການ. ໂອ້ໂຫ ສະໜາມ ໄຊຍະບູລີງວບບານໄດ້ລູກນີ້. ໄຊຍະບູລີຍັງໄດ້ບານ ໝາຍເລກ 7 ເລກ 7 ເລກ 7 ລອກຫຼໍ່ຢ່າງສວຍງາມ ເລກ 7 ໂອ້ ຖືກດັກໄປ. ອະພິສິດ ໝາຍເລກ 7 ຖືກລູກນີ້ເນາະ. ໂອ້ ວຽງຈັນ ວຽງຈັນແລ້ວເນາະ ໄດ້ບັດເຫຼືອງໄປເນາະ ໂດຍສະເພາະແມ່ນຈິມມີ ໝາຍເລກ 9. ອາດຈະເປັນການເປີດບານຂອງແຂວງໄຊຍະບູລີ. ຍິງເລີຍ. ໄຊຍະບູລີຈະຜ່ານ ຫຼືວ່າຈະຍິງເລີຍລູກນີ້ເນາະ. ໝາຍເລກ 12 ໄຊຍະບູລີ ແມ່ນຫຼືບໍ່? ໂອ້ ແມ່ນ. ໂອ້ຍ ເຄິ່ງຜ່ານເຄິ່ງຍິງ ຜູ້ຮັກສາປະຕູຮັບໄດ້ຢ່າງສວຍງາມ. ວຽງຈັນຫຼິ້ນໄວ ໂຕ້ໄວ ວຽງຈັນແຕະບານຂຶ້ນມາກາງສະໜາມ ແຕ່ ຕ່ຖືກໄຊຍະບູລີສະກັດໄປ ແຕ່ເປັນບານຂອງວຽງຈັນຢູ່. ໄຊຍະບູລີໄດ້ບານສວຍງາມລູກນີ້ ໝາຍເລກ 17 ວຽງຈັນ. ວຽງຈັນຫຼິ້ນສະບາຍ ວຽງຈັນພາດຫຼືບໍ່? ໂອ້ ໄຊຍະບູລີ ໝາຍເລກ 12 ຍາດບານໄດ້ ສົມບັນ ໄຊຍະບູລີ ແລ້ວດຽວ ຍິງລູກນີ້ ໂອ້ຍ ເຕະຍິງ ໂອ້ຍ ໝາຍເລກ 17 ໝາຍເລກ 17 ໄຊຍະບູລີ. ວ່າຈັ່ງໃດກຳມະການ? ໂອ້ ຍິງເຂົ້າສວຍງາມລູກນີ້ ໝາຍເລກ 77 ເນາະ ຂໍໂທດເນາະ. ອາດຈະເປັນການເປີດຂອງຈິມມີໝາຍເລກ 9 ຫຼືບໍ່ເນາະ? ເຫັນຈິມມີໄປລໍຖ້າຢູ່ຫັ້ນແລ້ວ. ກຳມະການຕໍ່ເວລາ 2 ນາທີ. ແມ່ນແທ້ເນາະ. ຈິມມີໝາຍເລກ 9 ຈະເປັນຜູ້ເປີດບານລູກນີ້. ຈະໃຫ້ເຂົ້າໄດ້. ວຽງຈັນ ຈິມມີໝາຍເລກ 9 ຈະເປັນຜູ້ເປີດບານ. ຊິຍິງເລີຍຫຼືຊິພາດລູກນີ້? ມາດຕະຖານ ຈິມມີ ຍິງ ໂອ້ຍ ເປີດບານສະແລັບມາແລ້ວ ວຽງຈັນ ວຽງຈັນ ປະທະເລັກນ້ອຍ ເຮັດໃຫ້ຜູ້ຮັກສາປະຕູຜິດພາດຂຶ້ນມາເນາະ. ເອົາມືໄປດັກທາງຫຼັງຜູ້ຮັກສາປະຕູ ເຮັດໃຫ້ຜິດກະຕິກາ. ໂອ້ຍ ບໍ່ພາດລູກນີ້ ວຽງຈັນດັກບານໄດ້ ວຽງຈັນໝາຍເລກ 17 ຍັງໄດ້ຢູ່ ວຽງຈັນໂດດລູກນີ້ຍັງໄດ້ຢູ່ ວຽງຈັນ ວຽງຈັນໝາຍເລກ 17 ຜ່ານໄປຫຼາຍຄົນພໍສົມຄວນ ວຽງຈັນກັບຈິມມີ ໂອ້ຍ ຜ່ານໄປ ວຽງຈັນຍັງໄດ້ບານ ວຽງຈັນສົ່ງໄປທາງວິກ ໂອ້ ໄຊຍະບູລີຜິດພາດລູກນີ້ ວຽງຈັນຍິງລູກນີ້ ໂອ້ຍ ໄປແລ້ວທ່ານຜູ້ຊົມເອີຍ ໂອ້ຍ ໜ້າເສຍດາຍ ຜິດພາດ ໝາຍເລກ 27 ໄຊຍະບູລີ ພາດນິດດຽວ ໜ້ອຍດຽວ ເປັນປະຕູເລີຍ. ໂອ້ຍ ໜ້າເສຍດາຍ ວຽງຈັນ ໜ້າໃສໃຈແຈ້ງຂຶ້ນມາແລ້ວເນາະ. ຈິມມີ ໝາຍເລກ 9 ຈິມມີ ເປີດບານ ແຕ່ວ່າໄຊຍະບູລີສະກັດຂຶ້ນມາ. ວຽງຈັນຕູມເຂົ້າໄປ ໄຊຍະບູລີໄດ້ບານ ໄຊຍະບູລີຫຼິ້ນໂດ່ງໄປທາງແບັກຊ້າຍ ໝາຍເລກ 10 ໝາຍເລກ 10 17 ໂອ້ຍ ໄຊຍະບູລີ ໄຊຍະບູລີຫຼິ້ນໄວ ໄຊຍະບູລີ ໝາຍເລກ 7 ໝາຍເລກ 7 ເອົາບານເຂົ້າໄປ ຕູມໄປສຸດ ໂອ້ຍ ໄຊຍະບູລີ ໂອ້ຍ ລູກນີ້ໜ້າເສຍດາຍ ໄຊຍະບູລີ ໝາຍເລກ ສັບເຂົ້າໄປລູກນີ້ຢ່າງສວຍງາມ ອາດຈະເປັນໝາຍເລກ 77 ເນາະ ໄຊຍະບູລີ ມະຫາລາດ ມະຫາລາດຍິງລູກນີ້ຢ່າງສວຍງາມ ເຮັດໃຫ້ໄຊຍະບູລີນຳແຂວງວຽງຈັນໄປແລ້ວ 2 ສະກໍຕໍ່ 1. ເປັນໄຊຍະບູລີ ວຽງຈັນຕູມບານຢ່າງແຮງ ໄຊຍະບູລີຫຼິ້ນດຽວໆແລ້ວວັນນີ້ໄຊຍະບູລີ. ໂອ້ໂຫ ຕີນສູງ. ເປັນບານໂຍນຂອງແຂວງໄຊຍະບູລີ. ໂອ້ ເປັນບານໂຍນຂອງແຂວງວຽງຈັນ ໝາຍເລກ 3 ພາລາພອນ ພາລາພອນໂຍນເຂົ້າມາ ໝາຍເລກ 17 ໄຊຍະບູລີ ສະກັດ ສະກັດຢ່າງແຮງລູກນີ້. ວຽງຈັນມີການປ່ຽນຕົວ ໝາຍເລກ 22 ເຂົ້າໄປຫຼິ້ນແທນ. ໄຊຍະບູລີກໍມີການປ່ຽນຕົວເນາະ ໝາຍເລກ 24 ອະນຸຍາດ. ໄຊຍະບູລີ ໄຊຍະບູລີເປີດຍາວລູກນີ້ ວຽງຈັນສະກັດອອກໄປທາງປີກຂວາ. ໂອ້ ກຳມະການສັນຍານໝົດເວລາການແຂ່ງຂັນໃນເຄິ່ງເວລາທີສອງຂອງຄູ່ທີສອງ. ຜົນປາກົດການແຂ່ງຂັນໄດ້ສິ້ນສຸດລົງໄປ ສຳລັບການແຂ່ງຂັນ ໄຊຍະບູລີຊະນະແຂວງວຽງຈັນໄປດ້ວຍ 2 ປະຕູຕໍ່ 1 ເນາະ.